ສະບາຍດີນ້ອງບຸນຕາ. ໂອ້ ພີ່ນ້ອງເອີຍ ມາແລ້ວບາດນີ້ເນາະ. ໄປຈັກເດືອນ? ເດືອນໜຶ່ງ. ເປັນຈັ່ງໃດ ເລື່ອງການເລື່ອງງານ? ທຳມະດາ. ພໍໄປພໍມາເນາະ. ແລ້ວອັນນີ້ກໍໝູ່ເຈົ້າກໍມາ ແປວ່າມາຈ່າຍເງິນຈ່າຍຄຳນັ້ນແຫຼະເນາະ ຄືຄ່າຊ່າງ ກໍໝູ່ເຈົ້າຜູ້ມານີ້ນະ ກໍຢູ່ດີມີແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ແຕ່ມີຄວາມລ່ຳຄວາມລວຍຕໍ່ໄປ. ກິນສະບາຍ. ເຈັບໄຂ້ໄດ້ພະຍາດ ຂໍໃຫ້ຫາຍ ຂໍໃຫ້ເຊົາໄດ້ປ້າເອີຍ. ນັບແຕ່ນີ້ຕໍ່ໄປ ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນເຈົ້າຂອງເນາະ. ສະບາຍດີນ້ອງບຸນຕາ. ໂອ້ ພີ່ນ້ອງເອີຍ ມາແລ້ວບາດນີ້ເນາະ. ໄປຈັກເດືອນ? ເດືອນໜຶ່ງ. ເປັນຈັ່ງໃດ ເລື່ອງການເລື່ອງງານ? ທຳມະດາ. ພໍໄປພໍມາເນາະ. ຍັງຊິໄປອີກຢູ່ບໍ່ບາດນີ້? ຈັກເບິ່ງກ່ອນ. ຟັງເບິ່ງກ່ອນເນາະ. ເປັນຈັ່ງໃດເຮືອນຂອງທາງແມ່ປ້າ? ແລ້ວແລ້ວ. ຮຽບຮ້ອຍແລ້ວເນາະ. ເພິ່ນຂຶ້ນຢູ່ຂຶ້ນນອນແລ້ວບໍ່? ຍັງຢູ່ ບໍ່ທັນຂຶ້ນນອນ. ອໍ ມື້ແລງນີ້ເດ້ເນາະ. ມື້ນີ້ເດ້. ຄືຊິແມ່ນມື້ແລງນີ້ແຫຼະພີ່ນ້ອງເອີຍເນາະ. ມື້ນີ້ກະພາກັນເຂົ້າມາທາງບ້ານດອນກອງເນາະ ເຂົ້າມາອັບເດດເບິ່ງເຮືອນເບິ່ງຊານຂອງທາງປ້ານ້ອງບຸນຕາພີ່ນ້ອງເອີຍເນາະ ທີ່ວ່າຫຼາຍມື້ຜ່ານມາທີ່ເຮົາເຂົ້າມາແລ້ວກະພໍດີທາງນ້ອງເພິ່ນບໍ່ຢູ່ເນາະ. ມື້ນີ້ທາງນ້ອງເພິ່ນມາແຕ່ເຮັດວຽກແລ້ວ ແລ້ວກະມື້ນີ້ກະເປັນມື້ງາມຍາມດີ ເປັນມື້ຂຶ້ນເຮືອນຂຶ້ນຊານໃໝ່ເພິ່ນ. ສະບາຍດີບໍ່ຈິດເດີເນາະ. ສະບາຍດີເນາະ. ໂດຍ. ໃຊ້ຂະໜົມນະ. ຕ້ອນບໍ່? ເອົາມາຕ້ອນແດ່ເນາະ. ມາຕ້ອນ. ຕ້ອນແດ່ເນາະ. ມາຕ້ອນເງິນໃໝ່. ໄປໄດ້ຈັກມື້? ເດືອນໜຶ່ງ. ບ້ານເຮົາເທົ່າໃດວ່າ ບ້ານເຮົານີ້? ບ້ານເຮົາເນາະ. ເຮັດງານຫຍັງກໍນ້ອງ? ຮ້ານອາຫານ. ຮ້ານອາຫານບໍ່? ຮ້ານອາຫານ. ໂອ້ ເຮັດງານຮ້ານອາຫານເນາະ. ແມ່ນ. ໄປຊະ ເຮົາມີແຕ່ພຸ້ນແຫຼະເນາະ. ເອົາ ມີຫຍັງແດ່ ເອົາເຄື່ອງເຮົາມາມື້ນີ້. ໂຕໃດມັນໜັກໆນະ ໃຫ້ນ້ອງບຸນຕາຖືເດີ. ຊັ້ນບໍ່? ໂຕໃດມັນໜັກໆນະ ໂຕໃດມັນເບົາໃຫ້ປ້າແສນຊື້ກໍໄດ້. ຂາຍເຂົ້າທຳນີ້ແຮງໜັກກວ່ານີ້ເນາະ. ຂາຍອັນໂຕໃດ? ພໍດີມາຍິນດີນຳທາງແມ່ປ້ານ້ອງບຸນຕາ ເພິ່ນຂຶ້ນເຮືອນໃໝ່ມື້ນີ້ວ່າຊັ້ນພີ່ນ້ອງເນາະ. ກໍເລີຍຕັ້ງແຕ່ເຮັດເນາະ ເພາະວ່າຊ່ວງນັ້ນກໍເຮົາເຂົ້າມາບໍ່ໄດ້ເດ້. ເຂົ້າບໍ່ໄດ້. ເຮົາເຂົ້າມາບໍ່ໄດ້ ເພາະວ່າຝົນຕົກພີ່ນ້ອງ ຫົນທາງມັນກໍຍາກແດ່. ແຕ່ນີ້ກໍຍັງເປັນ ຫຼັງຈາກທີ່ວ່າ ອັນເຂົ້າມາມື້ນີ້ກໍຍັງອັນເປັນ ທາງກໍຍັງຢາກອັນນັ້ນຢູ່ໃດ໋ ຍັງຢາກເຂົ້າມາກໍຢາກຍາກຢູ່. ເອົາ ພີ່ນ້ອງເອີຍ ງາມບໍ່ເຮືອນບ້ານນະ? ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນ ມາພໍ້ກັບຊ່ອງບ່າວແສນບ້ານເຮົາເນາະ. ໄປເບິ່ງເຮືອນໃໝ່ເພິ່ນກ່ອນເດີພີ່ນ້ອງເອີຍເນາະ ເຮືອນທາງປ້ານ້ອງບຸນຕາພີ່ນ້ອງເອີຍ. ໄປ ຈ່າຍຄ່າຊ່າງເລີຍເນາະ ບໍ່ເນາະ. ເຮົາຊິເມືອໄດ້ຢູ່ບໍ່ເຮີ້ຍ? ຮະ ເນາະ. ປ້າ ເຮືອນຫຼັງເກົ່ານີ້ ຄັກແນ່ອີ່ຫຼີບາດນີ້ພີ່ນ້ອງເອີຍເນາະ. ເຮັດເອີ້ນເທີນຢູ່ບາດນີ້ ໜາອຶ້ນຕຶນເນາະ. ຄວາມຮູ້ສຶກແບບວ່າໜາອຶ້ນຕຶນຫັ້ນນະເນາະ. ຄັກເນາະ ໄມ້ງາມແບບ ໄມ້ມັນງາມຢູ່ແລ້ວນີ້. ງາມ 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 ພີ່ນ້ອງເອີຍເນາະ. ເຮືອນໃໝ່ເພິ່ນພີ່ນ້ອງເອີຍເນາະ ຕ່າງຈາກອັນໂຕເກົ່າຫຼາຍເນາະ. ໂອ້ ເນາະ ເພິ່ນຕ້ອນຮັບດີເດ້ນີ້ພຸ້ນ ມາແລ້ວ ຊຸມເຢັນອີ່ຫຼີ. ໄມ້ລາວຍັງເຫຼືອຢູ່ເດ້ນີ້. ເບິ່ງແດ່ ຍັງຫຼາຍ ຍັງຫຼາຍ ກໍຖືວ່າດີກວ່າເກົ່າຫຼາຍເທົ່າເລີຍແຫຼະພີ່ນ້ອງເອີຍເນາະ. ງາມ ງາມ ງາມ. ໂອ້ ຖ່າຍໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງ FC ເພິ່ນເບິ່ງເນາະ ພີ່ນ້ອງເອີຍ. ຂຶ້ນໄປທາງເທິງນີ້ແຮງຄັກເນາະ. ບໍ່ແຊນຍັງບໍ່ໄດ້ຂຶ້ນຈັກເທື່ອ. ໄປ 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 ໄປ. ເພາະວ່າເພິ່ນກໍນອນຢູ່ນີ້ແຫຼະ ຖ້າພີ່ນ້ອງເອີຍເນາະ ຂ້າງນີ້. ນີ້ເພິ່ນຊິເຮັດຕຽງບໍ່ນີ້ນະ? ເພິ່ນຊິເຮັດຕຽງ. ບອກເຂົາຖ້າບໍ່ແລ້ວ ມັນ ໂອ້ ມັນຄ່ຳແລ້ວ ເຂົາມີໝົດເລີຍ ວ່ານີ້ເອົາແລ້ວວ່າ. ຈັກມື້ເພິ່ນເຮັດນີ້ຊ່າງ? ໄວ້ ສະຫຼຸບຫັ້ນນະ. ສະຫຼຸບແລ້ວແມ່ນ 4 ວັນບໍ່? ກໍລວດເລັວເນາະ. ກໍມຶງແນ່ພີ່ນ້ອງເອີຍເນາະ. ຕ້ອງໄດ້ສ່ຽງເກີບໄວ້ກ່ອນເດ້ ຝົນຕົກ. ມັນຈະປຽກເດ້ພີ່ນ້ອງເນາະ. ແມ່ນໄດ້ຢູ່. ອໍ ໄດ້ບໍ່? ມາ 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 ຂຶ້ນມາພໍ່ ຂຶ້ນມາ. ບໍ່ໄດ້ນັບບໍ່ວ່າເຮັດ ຮະ? ບໍ່ໄດ້ນັບບໍ່? ນັບຫຍັງ? ເອົາ ອັນນັ້ນຂຶ້ນເຮືອນໃໝ່ເນາະ. ຂ້ອຍລືມ ຂັ້ນທີສອງ ຂັ້ນທີສາມນະ. ສະບາຍດີ ສະບາຍດີ ສະບາຍດີ. ມີແຕ່ຢູ່ດີມີແຮງຫັ້ນແຫຼະເນາະ. ຄ້ຳຄູນ ຄ້ຳຄູນ ຂຶ້ນເຮືອນໃໝ່. ມີແຮງ ຢູ່ດີມີແຮງ. ໂທ້ ເນາະ. ແໜ້ນໜາຄັກຍັງບາດ ແໜ້ນໜາ ແໜ້ນໜາ. ເອົາໄປຄົນກ່ອນກໍໄດ້. ໄມ້ ມີແຕ່ໄມ້ໂຕດີໆ ໂດດ ມັນໂດດເຮັດຕຶນໆຢູ່ເນາະ. ຄັກແລ້ວ ຄັກແລ້ວບາດນີ້ເດີ. ປະຕູບໍ່ນີ້ກະ? ໂອ້ ບໍ່ໄດ້ເດ້ ບໍ່ໄດ້ ຕ້ອງລ່ວງແລ້ວແຫຼະ. ຮະ? ຕ້ອງລ່ວງແລ້ວ ຫຼັງຈາກວ່າຕ້ອງລ່ວງອັບເດດໃຫ້ກັບ FC ເບິ່ງແຫຼະ. ສະບາຍດີແມ່ປ້າ ສະບາຍດີເດີ. ຄືນັ່ງໄກແທ້ ຄືຢ້ານແທ້. ນີ້ໆ ມານັ່ງນີ້. ນັ່ງໃກ້ກໍບໍ່ເປັນບໍ່ແລ້ວ ດີໃຈ. ດີໃຈເນາະ. ດີໃຈແລ້ວ ລາວໄດ້ເຮືອນໃໝ່ເນາະ. ຢູ່ແລ້ວດີໃຈແລ້ວ. ອໍ ຄັກແນ່ດີ. ເອົ້າ ມີຜ້າຂອນນຳແນ່ບໍ່ນີ້? ເອົາ ພີ່ນ້ອງເອີຍ ໃຊ້ນ້ອງບຸນຕາ ລະ ຄິດດີຊ່າງ ກະຊື້ຂອງຝາກຂອງຕ້ອນມາເລັກໆນ້ອຍໆເດີ. ມາ ນຳແນ່ ຮ່ວມຍິນດີນຳເນາະ ເປັນເຮືອນຂຶ້ນຊານໃໝ່. ແມ່ນໆ ຄ້ຳຄູນ ຢູ່ດີມີແຮງ. ມີແຮງ. ໂອ້ ຕົ້ມຂະໜົມ. ອ້າວ ມັນຍັງບໍ່ຈິດ ຢາງຈັກຢູ່ບໍ່ຈິດ ລືມ ເອົາສອງອັນ ຄືກິນອັນໜຶ່ງ ເຈັດບາດນີ້ ບໍ່ຄຳລັກກິນຈັກອັນນີ້ ບໍ່ຄຳ ເຈົ້ານັ່ງໃກ້ເຈົ້າ. ວ່າຢູ່. ຊິຊື້ຫຍັງເຮີ້ຍວ່າຊັ້ນ ກະເອົາແລ້ວ ເອົາສ່ຳນີ້ກ່ອນນີ້ແຫຼະ. ບໍ່ໄດ້ ແຫຼະເນາະ. ແມ່ນ. ແຫຼະ ເພິ່ນເອົາມາ ພໍໄດ້ມາອັນໃສ່ຜ້າຂອນເນາະ. ບໍ່ ກໍຊື້ສອງອັນດີໆເດ້. ສະແດງວ່າຢ້ານເຂົາເຈົ້າລືມ ຢ້ານເຂົາເຈົ້ານັ້ນເນາະ. ຢ້ານບ່ອນຕອນເຂົາເກັບໃສ່ຖົງຫັ້ນນະ. ເມືອກໍເຮົາກໍຖາມເບິ່ງ. ໄປຖາມເບິ່ງບໍ່. ມິນິມາດ. ມິນິມາດຜູ້ຢູ່ໂຮງຮຽນຜູ້. ປ້າ ນ້ຳດື່ມ ນ້ຳດື່ມເສດທີຜູ້. ແມ່ນບໍ່? ອໍ ພີ່ນ້ອງເອີຍເນາະ. ແມ່ເຮັດຈັກຂວດ ເນາະ ແມ່ ຜູ້ໃດກິນມັນຈະເປັນເສດຖີ ເນາະ. ນ້ຳດື່ມເສດຖີ ເນາະ ພີ່ນ້ອງເອີຍ. ນັ່ງໃກ້ໆປ້ານີ້ກໍໄດ້. ຢູ່ ມັນໂຕເລັກ ມັນວ່າຕອນເຊົ້າມັນ ບໍ່ ອັນນີ້ແລ້ວ ແບບໃດນີ້ ເພິ່ນຍັງບໍ່ໄດ້ເລີ່ມພິທີບໍ່ ຫຼືວ່າຈັ່ງໃດອັນນີ້ນະ? ບໍ່ ກະອັນນັ້ນ ອັນນີ້ກະມາ ຊິເລີ່ມແລ້ວບັດນີ້ ຂຶ້ນເຮືອນໃໝ່ປ້ານ້ອງບຸນຕາ ພີ່ນ້ອງເອີຍເນາະ. ໂອ້ຍ ມີແຕ່ຜູ້ເຖົ້າຜູ້ແກ່ເບິດແລ້ວນີ້ເນາະ. ນີ້ກໍຜູ້ເຖົ້າແລ້ວນີ້ ງາມຍາມດີ ຂອບຄຸນເດີເນາະ ຂຶ້ນເຮືອນໃໝ່ປ້ານ້ອງບຸນຕາ ພີ່ນ້ອງເອີຍ. ນ້ອງບຸນຕາເພິ່ນກະມາແຕ່ທຳງານຢູ່ແຕ່ຢູ່ສະຫວັນແລ້ວເນາະ. ແກ່ຫຼາຍກໍມາບໍ່ໄດ້. ເທົ່ານີ້ແຫຼະພີ່ນ້ອງເອີຍເນາະ. ຜູກແຂນບໍ່? ຜູກແຂນໃນບັດນີ້ເນາະ. ເຈົ້າທີ່ຜູ້ວ່າ ເບິ່ງ ເຮົາກໍເບິ່ງ ດຽວກໍວ່າຫຼານຜູ້ມາອຸດໜູນເຮົາກໍຊ່ວຍຊູນີ້ແລ້ວ ດີໃຈໄດ້ເຫັນໄດ້ສາທຸກະ ເຮົາກໍໂຮມຂວັນເດີ ໂຮມຂວັນນີ້ແຫຼະ. ສາທຸແຫຼະ ນີ້ບໍ່ຄັບ ເອົາ ໂຮມຂວັນ ໂຮມຂວັນເດີ ສາທຸ ແລ້ວໄປຊ່ວຍສຳເລັດ ສາທຸ. ໂຮມເກົ້າ ໂຮມເກົ້າ ໂຮມຂວັນບໍ່? ມາ ຈົບມື້ງາມເນາະ ມື້ຊຸ່ມມື້ເຢັນນີ້ຈົນຊິປຽກເດ້ ຊຸ່ມເຢັນອີ່ຫຼີ. ເອົາບໍ່ຈິດ ຮົ່ມເກົ້າຮົ່ມຂວັນນຳເພິ່ນ ມີບໍ່ແສນມາເນາະ. ໂດຍ ມີແຮງ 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 ສຸຂະພາບລະອີກຕໍ່ໄປໜ້າເດີ ຄຳຄູນເນາະ ຄຳຄູນ ຢູ່ດີມີແຮງ ຢູ່ຊຸ່ມກິນເຢັນ ພີ່ນ້ອງເອີຍເນາະ ເປັນເຮືອນໃໝ່ ຄູນນຳ 50,000 ກີບ 50,000 ກີບ. ຖາມເລກແລ້ວບັດ ເລກອອກຫຍັງແລ້ວບັດ. ດີໃຈນຳຫຼາຍໆເນາະ ມອບໃຫ້ຜູ້ເຖົ້າຜູ້ແກ່ເພິ່ນນຳບາດນີ້ເນາະ. ນັ້ນແຫຼະມັນດີເນາະ ເວົ້ານີ້ມັນດີແຫຼະ. ເອົາ ກໍຜູກເພິ່ນ ຈຸເພິ່ນຊິກ່ອນ ຜູກເພິ່ນຊິກ່ອນ. ເຈົ້າຂອງເຮືອນກ່ອນກໍໄດ້ ຊິເປັນຫຍັງ. ຜູ້ໃດກ່ອນ ຄວາມຈິງແລ້ວກ່ອນ ຜູກເຮົາກ່ອນໄດ້ບໍ່ຈິດ. ຜູກເຈົ້າເຮືອນກ່ອນບໍ່ເນາະ ເຈົ້າເຮືອນກ່ອນກໍໄດ້ ໄປ ເຮົາກໍບໍ່ໄດ້ວ່າຫຍັງ. ນັ້ນໃດກໍໄດ້ ນັ້ນໃດກໍໄດ້ ອີງຕາມເພິ່ນ. ແມ່ນໆ ຜູກເຈົ້າຂອງເຮືອນກ່ອນກໍໄດ້. ຜູ້ເຈົ້າຂອງເຮືອນກ່ອນ ເຂົ້າມາ ແຕ່ບໍ່ຄັນ ເບິ່ງເດີ ເອົາ ເອົາເລີຍ ເອົາເລີຍ ມີເທົ່າໃດງັດອອກມາໃຫ້ເບິດເດີ ຄຳເວົ້ານະ. ລາວຂວັນໄດ້ອັນ ລາວຂວັນ ລາວຂວັນກໍເອົາຕິບເຂົ້າໄປທາງນັ້ນ ເຊື່ອນຳ ຂອງລາວຕົວນັ້ນເດ້ ໃຜຊິເຂົ້າ ນີ້ ເຈົ້າມືຂຶ້ນ ລາວຂວັນກ່ອນໄດ້ເນາະ ປະກອບວັນງາມນີ້ ຂຶ້ນເຮືອນໃໝ່ໄດ້ ຂຶ້ນຕອນແລງກັບເນາະ ມັນກໍ ເຈົ້າ ນ້ອງບຸນຕາຈັບເອົາປ້າ ມີແຮງ ມີໄກ່ຜູ້ອົກແຫຼະ ຮັບພາກ່ອນ ແລ້ວກໍເຫຼົ້າແກ້ວໜຶ່ງ ເຂົ້າຕິບໜຶ່ງ ເງິນອີກຈັກເທົ່າໃດລະ ຫຼາຍ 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 ຫຼາຍເງິນ ນັບຈົນບໍ່ໄຫວ ຫຼາຍໝື່ນຢູ່ 30,000 ແລ້ວ ແຜ່ມາໄດ້ແຜ່ນັງ ອັນນີ້ກໍຂອງມືເງິນເຮັດມືເຊົ້ານັ້ນແຫຼະ ມັນຕົກໄປ ໂອ້ ດີກວ່າເຮົາເນາະ ແລ້ວມັນຊິຫາທາງໄປບໍ່ພໍ ຊິຖືກເຮົາ ເຮີ້ຍ ໄປ ນີ້ແຫຼະພີ່ນ້ອງ ເນາະ ບັນຍາກາດອົບອຸ່ນພີ່ນ້ອງເອີຍເນາະ ຄືເຮົາມາຮອດໄດ໋ ຄັນມາຄ່ຳເຊົ້າກໍຊິຫຼາຍຄົນກວ່ານີ້ດອກ. ມາຄ່ຳ ມັນໄກເນາະ ໄກເດ້ ໂອ້ຍ ໄລຍະທາງເຮົາມາເນາະ ມັນໄກເນາະ ຜູ້ໃດໂຄກມາພຸ້ນໃດ ມາທາງນັ້ນເດ້ ມາທາງນີ້ບໍ່ ແມ່ນ ເອີ ຈຸພໍ່ບໍ່ມາ ຊົ່ວມາທາງນີ້ ເຫັນກາດບໍ່ເຫັນລົດເລີຍ ບໍ່ໄດ້ວ່າເຂົາ ເຫັນບໍ່ວ່າມາແລ້ວ ອ້າວ ຫາຢູ່ວ່າທາງກາເຟ ຮະ ໝ່ອງເຄີຍຢູ່ຮອດໂຄນະ ເພິ່ນຢ້ານໝ່ອງນັ້ນກໍເລີຍ ໂອ້ ເຂົາມາຢູ່ໃດ ລົດສອງແຖວກໍມາຢູ່ ຕອກໄມ້ຊິແຫຼະ ເນາະ ເພິ່ນຕອກໄມ້ຫັ້ນແຫຼະ ເພິ່ນຕອກໄມ້ໃສ່ເນາະ ຝົນຕົກໄປຊີ້ພໍດີມື່ນເດ້ນີ້ນະ ຈັບເອົາປ້າເດີ ປ້າ ເນີ້ຍ ນັ່ງຖ່າຍຢູ່ເຮືອນແລ້ວ ຊົ່ວບໍ່ເຫັນລົດເລີຍ ເອົາແລ້ວ. ຍາວ ມືຍາວ ມືຍາວ ກໍມີແຕ່ຄວາມລ່ຳຄວາມລວຍໄດ້ຕໍ່ໄປພາຍໜ້າ ມີຜູ້ຮັກຜູ້ໃຫ້ຜູ້ໃຫ້ຂໍປັນໄດ້ ທຸກຄັ້ງພະລັງມັນແກ່ເຈົ້າຂວັນ ຢູ່ດີມີແຮງ ໝັ້ນຍືນ ໝັ້ນຍືນເນາະ. ເອົາ ເປີດໂລດ ດີມີແຮງ ໄມ່ໃຫຍ່ເງິນດີນັ້ນແລ້ວ ແລ້ວມີຜູ້ມາອຸ້ມຊູຢູ່ນູ້ນນັ້ນແຫຼະ ລູກຫຼານ ອຸ້ຍ ສີ່ຫ້າຄົນແລ້ວ ມາອຸ້ມຊູຢູ່ນູ້ນ ກໍຄືເຈົ້ານະຢູ່ດີມີແຮງໄດ້ ບໍ່ເຈັບບໍ່ໄຂ້ໄດ້ ແຕ່ຄາວນີ້ຕໍ່ໄປນີ້ ມັນປຸກອະນຸແກ່ນະ ມີອາຍຸວັນໂນສຸຂັງພະລັງ ມັນຍືນແກ່ເຈົ້າຂວັນ. ສາທຸ ສາທຸເນາະ. ອາຈານຜູ້ເພິ່ນໃຊ່ແມ່ໂຕນະ ຜູ້ຂອງຈີນີ້ ເອົາແມ່ ຈັບ ຈັບ ເອົາແມ່ ຄົນທາງກິນກໍດີ. ບໍ່ຜູກເພິ່ນ ຈັດໄປ ຜູກເນາະ ໝົດ ຜູກໝົດ. ໄດ້ກິນເຫຼົ້າຄວັນອີກໄດ໋ ໄດ້ກິນເຫຼົ້າຄວັນອີກໄດ໋. ຍາວໂພດ ອໍ ເສັ້ນໃຫຍ່ຄັກອີ່ຫຼີເນາະ. ໂຕນີ້ ເອົາໂຕນີ້ ເອົາ ແລ້ວລະແປະ ລະແປະ ແປະອອກແດ່ອັນນີ້ກະ ຈັກ ແຕ່ມື ໂອ້ ຂວັນ ຂວັນພາມເນາະ. ຫາຍກ່ອນນີ້ ເຂົາເປັນ ຫາຍກ່ອນນີ້ ເຂົາກວາດຂວັນແລ້ວເວີຍ. ເອົາ ອັນນີ້ກໍ ອໍ ເນາະ ຢູ່ດີມີແຮງ ໃຫຍ່ຄັກແນ່ອີ່ຫຼໍນີ້. ໃຊ້ຕໍ່ໄປມື້ໜ້າກໍດີ ອາຍຸສຸຂະພະລັງ ໄດ້ເພິ່ງພາລະອີກຕໍ່ໄປໜ້າ ມັນຍືນແກ່ເຈົ້າ. ເນາະ. ຜູ້ເຮີດຢູ່ນີ້ບັດນີ້ນະເຈົ້ານະ. ຍັງຜູ້ເພິ່ນນັ້ນແຫຼະ ຜູ້ເພິ່ນນະກ່ອນ ເອົາມາ ປູກນຳກັນ ມາ. ເຮົາບໍ່ໃສ່ກໍໄດ້ ເຮົາບໍ່ໃສ່ກໍໄດ້. ບໍ່ໃສ່ກໍໄດ້ ເຈົ້າຖ່າຍກໍໄດ້. ມາ ເອົາອັນນີ້ກໍໄດ້ນະ. ທຳມະດາ ທຳມະດາ. ເປັນໂຕໂລດເນາະ ເອົານີ້ກໍໄດ້ນະ. ລະຄວັນນະ ແບບນີ້ແຫຼະນີ້. ເວົ້າກິນເປັນຜູ້ໃຫຍ່ຊ້ຳ ມາອຸ້ມຊູຢູ່ນູນ ແມ່ປ້າຊູນັ້ນແຫຼະ. ໂດຍ ໂດຍ. ເຈົ້າຜູ້ອຸ້ມຊູຢູ່ນູນແລ້ວກໍເພິ່ນບໍລິບູນແລ້ວ ອັນນີ້ກໍ ສຳເລັດເສັດສິ້ນເນາະ. ຄືຄຳນາຜູ້ຫຼັງໄດ້ຕໍ່ໄປພາຍໜ້າ ມີອາຍຸວັນໂນສຸຂັງພະລັງ ບັນຍືນເດີ ບ່າວຊິດເດີ. ມັກແທ້ໆ ຄຳອວຍພອນນີ້ເນາະ. ມາ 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 ໃຜຊິເຂົ້າມາອີກ? ມາຮວດ ມາຮວດ ເອົາມາຮວດ. ເບິ່ງດຽວບໍ່? ເບິ່ງດຽວນີ້ ເຮົາເບິ່ງດຽວກໍໄດ້. ແມ່ນແຫຼະ. ຍົກບໍ່ ບໍ່ຮວດ. ເອົາແລ້ວເຈົ້າກໍຍົກຜູ້ນີ້ ບໍ່ໄດ້ກໍຍົກໃຜຍົກມັນໄດ້. ບໍ່ ບໍ່ຍົກໄດ້ ບໍ່ຍົກໄດ້ບໍ່ເນາະ ບໍ່ຍົກ. ເຮົາກໍຍິນໄປຕາມນັ້ນກໍໄດ້ ບໍ່ເຈັດເອີຍ. ແມ່ນຢ້ານບໍ່ຮອດ. ໂອ້ ຂ້ອຍກໍນັ້ນໄດ໋ ທ້ອງ ແລ້ວກໍໝູ່ເຈົ້າຜູ້ມາອຸ້ມຊູຢູ່ນູນແລ້ວ ແລ້ວກໍຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ໃຫ້ມີແຕ່ຄວາມລ່ຳຄວາມລວຍຢູ່ຕໍ່ໄປພາຍໜ້າ ມັນກໍກະໂລກແກ່ນມັນ ເດີ. ເກີນໄດ້ຕິ ຢູ່ດີມີແຮງ ມີແຮງ ຢູ່ດີມີແຮງ. ຍັງບໍ່ແສນກັບບໍ່ຄຳບາດ ມາເດ້. ເມື່ອຈາກນີ້ກໍຖືກເລກຖືກລາງວັນທີໜຶ່ງແລ້ວ. ອັນຍັງໃສ່ເມື່ອຄືນນີ້ປະ? ໂອ້ຍ ຈູທຳຂອງເຈັບເວລານີ້ ເຈັບຕີນຕອນໂນ້ນຢູ່ ມັນຈັກນອນກໍບໍ່ຫຼັບ ເຈັບ ບໍ່ຫຼັບບໍ່? ເຈັບຕີນ ເຈັບຕີນ. ໄດ້ ໄດ້ກ່ອນ ແຕ່ກ່ອນນີ້ກໍງ່າຍຂຶ້ນ ຫຼານໄປຖ່າຍໃຫ້ເບິ່ງຢູ່ ງ່າຍຂຶ້ນ ເຫັນອັນນີ້ເດີ ດາວຂາວ ແລ້ວອັນນີ້ນີ້ກໍເຂົ້າກັນຂວັນ ອັນນີ້ກໍໝູ່ເຈົ້ານັ້ນແຫຼ້ວ ມາອຸ້ມຊູຢູ່ນູນແມ່ປ້າຊູນັ້ນແຫຼ້ວ ຈົນແລ້ວເທົ່າໂທ ຈົນຈົບບໍລິບູນແລ້ວແຫຼະ. ອັນນີ້ກໍໝູ່ເຈົ້າກໍມາ ແປວ່າມາຈ່າຍເງິນຈ່າຍຄຳນັ້ນແຫຼະເນາະ ຄືຄ່າຊ່າງ ກໍໝູ່ເຈົ້າຜູ້ມານີ້ນະ ກໍຢູ່ດີມີແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ແຕ່ມີຄວາມລ່ຳຄວາມລວຍຕໍ່ໄປພາຍໜ້າ ບໍ່ ຫົກໂຕໂລດນະ ໄພແຜ່ໂພນຊົນຊ່ຳເລີຍ ຕໍ່ໄປພາຍໜ້າ ມັນກໍຄົງແກ່ນມັນໄດ້ຍືນ. ສາທຸ ຍືນ ມັນຍືນ. ໂດຍ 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 ຍອມ ຍອມຄືກັນຕົວນີ້ເນາະ. ຢູ່ດີມີແຮງເດີເນາະ ຄຳຄູນ ຄຳຄູນ ໄປນຳຫຍ້າ ເອົາ ຄຳຄູນຢູ່ດີມີແຮງເດີ ຂຶ້ນເຮືອນຂຶ້ນຊານໃໝ່ເນາະ. ໂດຍ ຢູ່ດີມີແຮງ ໂດຍ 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 ຢູ່ດີມີແຮງເດີ ໝັ້ນຍືນ ໝັ້ນຍືນ. ບ່າວຄຳມາບັດນີ້ ໄປ ບ່າວຄຳ. ຂອງເຈົ້າຊິຫຼາຍຄົນ ຂອງເຈົ້າຊິຫຼາຍຄົນນີ້ດອກ. ບໍ່ຕີດອກ ບໍ່ຕີດອກ ເພາະວ່າເຮົາມັນເພື່ອມາຮອດເນາະ ເພື່ອມາຮອດໄດ້ພີ່ນ້ອງ ໄລຍະທາງມັນ ມາກັນເນາະ ທາງກໍບໍ່ໄກ. ເຊົ້ານີ້ກໍແລ່ນໄປເອົາເຄື່ອງເອົາຂອງພີ່ນ້ອງ ເຂົ້າກ່ອນ. ໝູ່ເຈົ້ານັ້ນແຫຼະ ມາອຸ້ມຊູຢູ່ນູນແມ່ປ້າຊູນັ້ນແລ້ວ ໂດຍ ຈົບໂທບໍລິບູນແລ້ວ ເຮືອນກໍໄດ້ຂຶ້ນ ໄດ້ຂຶ້ນເຮືອນ ເຮືອນໃໝ່ແລ້ວ. ໝູ່ເຈົ້າຜູ້ມາອຸ້ມຊູຢູ່ນູນ ແລ້ວກໍຢູ່ດີມີແຮງເດີ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ມີແຕ່ຄວາມລ່ຳຄວາມລວຍເດີ ຕໍ່ໄປພາຍໜ້າ ມັນກໍກະໂລກແກ່ນ ມີອາຍຸວັນໂນສຸຂັງພະລັງ ກໍບັນຍືນເດີ. ໄປຫາກໍໄດ້ ຄຳ ໃຫ້ຢູ່ບໍ່ ບ່າວຄຳ? ໄປຫາກໍໄດ້ ໄປ ເອົາວ່າ ຢູ່ດີມີແຮງ ຢູ່ດີມີແຮງ ໝັ້ນຍືນ ໝັ້ນຍືນ ເນາະ ໄດ້ເຮືອນງາມເດ້ເນາະ. ມາບັດນີ້ເຮົານັ້ນບໍ່ ມາປູກໃຫ້ປ້າລາວຫາເຮົາເນາະ ໃຫ້ປ້າແຫຼະ ຢູ່ດີມີແຮງ ປ້າລາວຢູ່ດີມີແຮງນະ. ລາວຜູກ ເຮີຕາພາມຜູກ ເຮົາຜູ້ອື່ນວ່າ ຜູກ ໃຜຊິເຢັນເຮືອເພິ່ນປານນີ້ເຮົານີ້ ໃຫ້ອັນພາມເພິ່ນຜູກກ່ອນ ເຈົ້າກ່ອນກໍໄດ້ ບໍ່ຄັນ ໄປອີກ ສາທຸ ສາທຸ ຢູ່ດີມີແຮງຄ້ຳຄູນ ຊຸມຕໍ່ໄປມື້ໜ້າ ຄ້ຳຄູນ ມັນຂຶ້ນເນາະ ຢູ່ດີມີແຮງ ຂອງບັດນີ້ໄດ້ເຈົ້າອີກຕໍ່ໄປ ໄປຫັ້ນນະ ໝໍເຖົ້ານະເດ້ ໃກ້ໄປຢູ່ຫັ້ນແຫຼະ ໄປວຽກຫັ້ນລະ ໄປຢູ່ໝໍເຖົ້າ ຜູກບໍ່? ໄປແມ່ ໄປວຽກນຳລາວເດ້ ຜູກປ້າເນາະ ຜູກປ້າເນາະ ສາໄກ່ໄດ້ ສາໄກ່ ໄດ້ ມາຜູກ ຜູກເບິ່ງໃຫ້ປ້າກ່ອນ ມານ້ອງບຸນຕາພີ້ກໍໄດ້ ດຽວຜູກ ເພິ່ນເອີ ໄປລະ ເອີ ກໍເຈົ້າອັນນັ້ນ ໄປທາງແມ່ກໍໄດ້ ພີ່ນ້ອງເອີຍ ດຽວຊິຜູກແຂນໃຫ້ກັບທາງປ້າກ່ອນເດີ ປ້າເອີຍ ເຮົາກໍເວົ້າບໍ່ເປັນຊະໄດ້ປ້າເອີຍ ເປັນໄດ້ນີ້ເນາະ ສ່ຳເວົ້າໄດ້ແຫຼະເຮົາກໍເນາະ ມາເດີປ້າເດີ ເອົາໃຫ້ກົດນີ້ ໃຫ້ກົດນີ້ ກະບໍ່ຄື ເຈົ້າມາໂຮມເດີປ້າເດີ ມາແມ່ນລາວນະ ບ້ານໃໝ່ບ້ານງາມ ເຮືອນໃໝ່ເຮືອນງາມ ຂໍໃຫ້ຢູ່ດີມີແຮງແດ່ ບັດນີ້ກໍໄດ້ ຢູ່ເຢັນເປັນສຸກ ຢູ່ສະໜຸກກິນສະບາຍ ເຈັບໄຂ້ໄດ້ພະຍາດ ຂໍໃຫ້ຫາຍ ຂໍໃຫ້ເຊົາໄດ້ປ້າເອີຍ ນັບແຕ່ນີ້ຕໍ່ໄປ ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນເຈົ້າຂອງເນາະ ໝັ້ນຍືນ ໝັ້ນຍືນປ້າເອີຍ ເອີຍຢະ ກິນບໍ່ໄດ້ກໍບໍ່ກິນໄດ້ປ້າເອີຍ ຄືວ່າຢູ່ ເນາະ ກິນບໍ່ໄດ້ກໍຢ່າ ຢ້ານວ່າລາວບໍ່ສະບາຍຢູ່ແລ້ວ ພໍຢູ່ດີມີແຮງບໍ່? ເຮັດເພິ່ນເນາະ ບໍ່ໄດ້ກໍເນາະ ນ້ອງບຸນຕານະ ຍິນໃຫ້ຫຼາຍໆເດີ ບັດຮອດນ້ອງບຸນຕາ ມີແຕ່ໃຫ້ຫຼາຍໆ ຢາກໃຫ້ຫຼາຍໆ ນ້ອງບຸນຕານີ້ເນາະ ຂ້ອຍເຮົາລຳກອງຢູ່ນີ້ ເອົາວ່າຢອກກິນໄດ້ກໍກິນ ກິນບໍ່ໄດ້ກໍບໍ່ເປັນຫຍັງ ເອົາ ຮັບເອົາກ່ອນກໍໄດ້ ຂໍຊົບຈຸນແທ້ກໍໄດ້ນະ ແມ່ນໆໆ ກຳລັງໃຈດີ ເອົາ ໃຫ້ຄົນນີ້ ໃຫ້ຄົນນີ້ ເຂົ້າເດີ ນ້ອງບຸນຕາເອີຍ ເນາະ ຢູ່ດີມີແຮງ ສຸຂະພາບເຂັ້ມແຂງເນາະ ຄັນບໍ່ມີນ້ອງບຸນຕາກໍ ເພື່ອນປ້ານ້ອງກໍບໍ່ໄດ້ ບໍ່ໄດ້ ເພາະວ່າເນາະ ແມ່ນ ນ້ອງເພິ່ນເປັນຜູ້ນຳພາມາເນາະ ແລ້ວບັດນີ້ເນາະ ຢູ່ດີມີແຮງທຸກຄົນແລ້ວ ເອີບ ໂອ້ຍ ນ້ອງເອີຍ ກິນບໍ່ໄດ້ກໍປ່ອຍເນາະ ກິນບໍ່ໄດ້ກໍປະເນາະ ເບິ່ງໆໆ ໃຫ້ທາງທີມງານຜູກແຂນ ພີ່ນ້ອງເອີຍ ບາດນີ້ ເອົາໄປ ບ່າວແສນ ຜູກໃຫ້ປ້າລາວກັບນ້ອງບຸນຕາເພິ່ນ ມາພີ່ຈອກມາ ໂອ້ ເນາະ ຍັງຂາດແຕ່ຄູ່ເດ້ນ້ອງບຸນຕາເອີຍ ເນາະ ນັ່ງຢູ່ພາຜ່ອນຢູ່ນີ້ ມາ ເອົາ ປ້າ ໄປເອົາໃຫ້ຄົນນີ້ ໃຫ້ຄົນນີ້ເດີເນາະ ດີກວດເຂົ້າ ດີກວດເຂົ້າ ຂວັນທາງແມ່ປ້າມາຕຸ້ມມາໂຮມເນາະ ຢູ່ດີມີແຮງເດີເນາະ ຂຶ້ນເຮືອນຂຶ້ນຊານໃໝ່ ກໍຂໍໃຫ້ຢູ່ຊຸ່ມກິນເຢັນ ພີ່ນ້ອງເອີຍ ຂໍໃຫ້ມີແຕ່ສິ່ງດີໆເຂົ້າມາເດີ ບັດນີ້ເດີເນາະ ອາຍຸໝັ້ນຂວັນຍືນ ຢູ່ດີມີແຮງ ໂດຍ ເອົາ ໝັ້ນຍືນ ໝັ້ນຍືນເດີ ໂອ້ຍ ລ່ຳລວຍ ລ່ຳລວຍ ຢູ່ດີມີແຮງ ມາ ທາງອັນຊ່າງບໍ່? ມາ ມາ ຕາມາ ເອົາ ໃຫ້ຄົນນີ້ ໃຫ້ຄົນນີ້ເດີເນາະ ດີກວດເຂົ້າ ດີກວດເຂົ້າ ເພິ່ນເຈົ້າມາຕຸ້ມມາໂຮມ ກໍຢູ່ດີມີແຮງເນາະ ທາງນ້ອງບຸນຕາ ຂອບໃຈທາງນ້ອງບຸນຕາ ພີ່ນ້ອງເນາະ ທີ່ວ່າເພິ່ນພາມາຫາທາງປ້າ ກະໄດ້ເຮືອນໄດ້ຊານໃໝ່ແລ້ວ ທາງເພິ່ນກະເນາະ ເອົາ ຂໍໃຫ້ທາງນ້ອງຢູ່ດີມີແຮງ ອາຍຸໝັ້ນຂວັນຍືນເດີ ຢູ່ດີມີແຮງ ອາຍຸໝັ້ນຍືນເດີນ້ອງເດີ ເນາະ ໂດຍ ກະບໍ່ມີແນວເວົ້າຫຼາຍ ມີແຕ່ໃຫ້ຢູ່ດີມີແຮງ ແລ້ວກະໝັ້ນຍືນນັ້ນແຫຼະ ພີ່ນ້ອງເອີຍເນາະ ໄດ້ນະ ສຸດແຕ່ນຳຢູ່ດີມີແຮງຫັ້ນແຫຼະເນາະ ຂໍໃຫ້ລ່ຳໃຫ້ລວຍຫັ້ນແຫຼະ ໄດ້ຊິພາພໍ່ແມ່ພີ່ນ້ອງເພິ່ນເລາະເຮືອນແລ້ວບັດນີ້ ຮະ ຊິໃສ່ບໍ່? ແບບນັ້ນຊິເນາະ ຂໍອະນຸຍາດເດີ ເຫື່ອອອກໄປໄດ້ນີ້ເນາະ ຄືຮ້ອນແທ້ບັດນີ້ ເອົ້າ ຝົນຊິຕົກແລ້ວ ຝົນຊິຕົກອີກແລ້ວ ເຮືອນໃໝ່ແລ້ວ ຂໍໃຫ້ເປັນເຮືອນສິລິມົງຄົນ ຢູ່ແລ້ວກໍຢູ່ດີມີແຮງ ສຸກກາຍສຸກໃຈ ສຸຂະພາບແຂງແຮງ ໝັ້ນຍືນໝັ້ນຍືນເດີ ສາທຸ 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 ແລ້ວບາດນີ້ເນາະ ຮຽບຮ້ອຍບາດນີ້ເນາະ ເອົາມາ ຈິບູເຮີ້ຍ ເພິ່ນກໍຈະປູເຮົາ. ເອົາ ປູເຄີ ປູເຄີ. ເອົາພາຍໃນນະ. ເອົາ ປ້າ. ຂອບໃຈຜູ້ໃຫຍ່ໃຈດີເພິ່ນແດ່. ຂອບອົກຂອບໃຈຜູ້ໃຫຍ່ໃຈດີທີ່ມາຊ່ວຍເຮືອນຊ່ວຍຊານ ກໍໄດ້ຢູ່ໄດ້ເຊົາແລ້ວ ມັນແລ້ວແລ້ວ ເພິ່ນນີ້ຂອບອົກຂອບໃຈແລ້ວ. ເວົ້າເທື່ອລະຄົນກໍໄດ້ ເວົ້າເທື່ອລະຄົນ. ມີແຮງເຈັບບໍ່ໄດ້ ໄຂ້ບໍ່ມີ. ພໍ່ເຮືອນລຸງຊານມາແລ້ວ ແກ່ໝູ່ເຈົ້າ ຜູ້ໃຫຍ່ໃຈດີຄູ່ໝົດຄູ່ຄົນເນາະ ເຂົາປາດຖະໜາມາຄອຍເບີດຕະຂວາດລາດິນ ໝູ່ເຈົ້າໄດ້ ເຂົາປາດຖະໜາມາຄອຍໝົດເດີ ທາງຜູ້ໃຫຍ່ໃຈດີຄູ່ຜູ້ທຸກຄົນ. ສາທຸ. ຂອບໃຈ. ເອົາ ໃຫ້ປ້າເວົ້າດູນີ້ ເອົາ ປ້າລອງເວົ້າດູ ໃຫ້ປ້ານີ້ ຜູ້ເຈົ້າຂອງເຮືອນນີ້ວ່າລອງເບິ່ງດູ. ຂ້ອຍນະເວົ້າບໍ່ເປັນ. ອ້າຍ ເປັນ ເນາະ ເວົ້າສ່ຳເຮົາເວົ້າໄດ້ຫັ້ນແຫຼະ. ໃຈດີ. ຂອບຄຸນຂອບໃຈເດີ ຂອບຄຸນເດີ ວ່າໄດ້. ຜູ້ໃຫຍ່ໃຈດີ ຊ່ວຍເຫຼືອ ໃຫ້ຢູ່ດີແຮງນັ້ນແຫຼະ ໃຫ້ໄດ້ສຸຂະພາບ. ຜູ້ໃຫຍ່ໃຈດີ ຢູ່ດີມີແຮງ ທີ່ມາເຮັດເຮືອນເຮັດຊານ ເຮົາກໍຢູ່ດີມີແຮງນັ້ນແຫຼະ. ມີໄດ້ມີ ມີຂວັນຍືນ ແລ້ວ ໄດ້ກໍດີ ໄດ້ ໃຈນີ້ນະ. ສາທຸ ສາທຸ. ຢູ່ດີມີ ໄດ້ຢູ່ໄດ້ນອນແລ້ວບັດນີ້ເນາະ. ໄດ້ເພິ່ງໄດ້ອາໄສ ໄດ້ເພິ່ງໄດ້ອາໄສແລ້ວ. ໂອເຄ. ດີໃຈແລ້ວມັນບໍ່ມີຄວາມວ່າ ມັນດີໃຈແຮງໂພດ. ຕື່ນຕັນເນາະ. ນ້ອງບຸນຕາໄດ້ຊະ ເຫັນປ້າໄດ້ແບບນີ້ມີຄວາມຮູ້ສຶກແນວໃດ? ລອງເວົ້າສູ່ຟັງດູ. ດີໃຈນຳປ້າ. ດີໃຈບໍ່? ແມ່ນ. ດີໃຈແລ້ວຕອນລາວອັນເພິ່ນຕົກມັນຫຼັງຄາໂຫງ ເຮັດບາບ. ເຮັດບາບເນາະ. ເຮັດບາບເນາະ ຕອນຝົນໂຫນ. ແທ້ໆ ນັ່ງອັນຝົນຕົກນະ ນັ່ງເອົານອນຢູ່ ລຸກມາດີ້ນ. ນອນ ບັດນີ້ເມືອນອນສະບາຍແລ້ວ ເພິ່ນໄດ້ເຮືອນໃໝ່ເນາະ ໄດ້ນອນສະບາຍແລ້ວ. ຝົນຕົກຝົນລິນກະບໍ່ຢ້ານແລ້ວບັດນີ້ເນາະ. ອັນນີ້ຝົນຕົກແລ້ວນັ່ງຢູ່ບໍ່ມີບ່ອນນອນ ເພິ່ນລຸກມາເລີຍ. ນ້ອງບຸນຕາເພິ່ນກໍຖືວ່າມີໂຊນໃນການເຮັດໃນຄັ້ງນີ້ເນາະ. ແມ່ນ. ແລ້ວເຮົາມາຖ່າຍນ້ອງບຸນຕາກະ ມານີ້ກະແມ່ນ້ອງບຸນຕານີ້ສຳຄັນ ແມ່ນ້ອງບຸນຕານີ້ແນະນຳວ່າ ແມ່ນແຫຼະ ໃຫ້ເພິ່ນມາຖ່າຍເບິ່ງແດ່ວ່າບາງທີມີຜູ້ຊ່ອຍວ່າ ແມ່ນ. ຈົນໄດ້ຢູ່ ເພາະວ່າເຮືອນເອີຍເພິ່ນເດ້. ເພິ່ນເອີຍອີ່ຕົນນີ້ແຫຼະ ມັນທຸກມັນຍາກ ແລ້ວກໍໃຫ້ລູກພາມາຖ່າຍ. ແມ່ນລະ ຂ້ອຍກໍເລີຍວ່າ ມາຖ່າຍກໍຢ້ານບໍ່ມີຜູ້ຊ່ອຍຫັ້ນແຫຼະວ່າ ແຕ່ເພິ່ນເວົ້າຫຼາຍເທື່ອແລ້ວ ກໍເລີຍ ມາຖ່າຍລອງເບິ່ງ. ລອງເບິ່ງເນາະ. ຂ້ອຍມາຖ່າຍກໍຍັງມີຜູ້ຊ່ອຍ ກໍເລີຍ ຂ້ອຍໄປນຳເອົາພວກທີ່ຖ່າຍສາຍບຸນໂດຍສະເພາະມາຖ່າຍລອງເບິ່ງເດີ ວ່າກໍເລີຍວ່າມີຜູ້ຊ່ອຍ. ສາຍໄປບໍ່ຮວດກໍຄືກັນນັ້ນແຫຼະ ສາຍໄປບໍ່ຮວດກໍຄືກັນ ຊ່ອຍຄືກັນເນາະ. ຊ່ອຍຄືກັນ. ຢູ່ໄປກໍເດີ. ໂອເຄ ໂອເຄ ຈັ່ງໃດລະບາດ. ຊົນ ຂໍນ້ຳເນາະ. ວົງເດ້ຊະ ຍັງບໍ່ລົງມານະ. ພຸ້ງລະໄປ ໄກ່ບໍ່. ເອີ ກິນໝູ. ເອົາລະມາແລ້ວນະ. ຕຳລະແລ້ວ. ເອີຍເນາະ. ເພິ່ນໄປສາໄກ່ເມື່ອກີ້ນີ້. ດຽວເອົາໃຫ້ມັນສຸດກ່ອນ ອັນແມ່ນ້ອງບຸນຕານັ້ນ. ໄດ້ຂ່າວວ່າແນວເລີວ່າ ດຣາມາແນວເລີ. ແມ່ນບໍ່ ໄດ້ຂ່າວວ່າດຣາມາຫຼາຍ ແກ້ໃຫ້ແດ່ວ່າ ແກ້ຢູ່ໃນຄລິບ ດຽວໄປຖ່າຍຄລິບແກ້ໃຫ້ແດ່. ເພິ່ນເຮັດດີນຳປ້ານຳ ເອີຍ ພັດໄປແລ້ວພັດໄດ້ແນວບໍ່ດີມາ. ແກ້ແນວບໍ່ດີ ເພິ່ນເວົ້າວ່າ ບໍ່ຄ່ອຍທີ່ເຂົາໄປກິນ ບໍ່ຄ່ອຍວ່າເອົາເງິນເອົາຄຳ ບໍ່ຄ່ອຍນຳໄປເອົາຫັ້ນນະ ແລະເພິ່ນເວົ້າວ່າ ບໍ່ຄ່ອຍເອົາໄປແລ້ວ ແລ້ວຄ່ອຍນຳທີ່ເງິນອັນນັ້ນ ທີ່ເງິນຄົນເງິນກິນ ຄ່ອຍບໍ່ໄດ້ເອົາຫັ້ນນະ. ແບບນັ້ນແຫຼະ ຊິວ່າແກ້ມາຜືນເທົ່ານັ້ນແຫຼະ. ຟັງນຳແລ້ວເນາະ ຂອງໄປເອົາອີ່ຫຼີກໍ ເຂົ້າໃຈ ເຂົ້າໃຈ ບໍ່ໄດ້ວ່າແນວນັ້ນແນວນີ້ອີກດອກ. ແຕ່ກໍເຮົາມາເພີ່ມເຕີມອີກ ທາງເຮົາກໍມາເພີ່ມເຕີມພ້ອມ. ທາງທີມງານເຮົາກໍບໍ່ໄດ້ມອບເງິນໃຫ້ກັບທາງຄອບຄົວນ້ອງບຸນຕາເດີເນາະ ພີ່ນ້ອງເນາະ. ບໍ່ຢາກໃຫ້ເຂົ້າໃຈຜິດເນາະ. ອາຫານບ້ານເຮົາກໍມັນບໍ່ມີເນາະ ມີແຕ່ໜໍ່ໄມ້ ຫຼືວ່າຕຳໝາກຫຸ່ງ ໝາກຫຸ່ງໄປ ເຂົາກໍເຂົ້າໃຈວ່າມັນ ຖືວ່າທາງແມ່ນ້ອງບຸນຕານີ້ຖືວ່າເຮັດດີທີ່ສຸດແລ້ວເນາະ ສຸດແຕ່ວ່າເພິ່ນຊ່ອຍເຕັ້ນແລ່ນໃຫ້ທຸກຢ່າງເນາະ ໂດຍທີ່ວ່າບໍ່ໄດ້ຫວັງອີ່ຫຍັງ. ສ້າງເພິ່ນມາກິນເຮືອນໃຜມັນນະ ໄປກິນສ້າງ ເລ້ງສ້າງ ແລ້ວ ຖືວ່າ ກິນກັນຢູ່ອາຫານກໍມັນບໍ່ ຖືວ່າຍອມຮັບທາງແມ່ນ້ອງບຸນຕາເພິ່ນ ພີ່ນ້ອງເນາະ ຖືວ່າເຕັ້ນແລ່ນວຽກທຸກຢ່າງເນາະ. ນ້ອງນີ້ຮັກກິນແລ້ວນະ. ແລ້ວແຫຼະ ອ້າຍໄດ້ໄປຖາມ ກໍໄດ້ໄປຖາມວ່າ ໂອ້ຍ ວ່າບໍ່ໄດ້ກິນນະ ວ່ານ້ອງນະ ກໍເຂົາວ່າໄດ້ກິນກໍຖາມເບິ່ງວ່າ ເທ ພວກອັນເຂົາມານີ້ນະວ່າ ເຂົາມີແຕ່ວ່າຢ້ານຊຸມຂ້ອຍນະ ຊ່ອງອ້າຍນ້ອງນີ້ກິນນະ ກິນ ຄວາມໝາຍກໍຄື ຂ້ອຍກໍບໍ່ເຫັນເງິນ ຄິດວ່າຊຸມເຮົາເອົາເງິນມອບໃຫ້ຜູ້ນີ້ແລ້ວ ແຕ່ຜູ້ນີ້ນັ້ນບໍ່ໄດ້ເຮັດອາຫານ ບໍ່ໄດ້ຊື້ອາຫານມາໃຫ້ຊ້າງກິນ ອັນນັ້ນບໍ່? ໂດຍ ຂ້ອຍມາໄດ້ຍິນຊຸມເຈົ້າເວົ້າເດ້ວ່າ ເງິນນະບໍ່ໄດ້ເຮີຢູ່ ແມ່ນໆໆ ແລ້ວຂ້ອຍນະເວົ້ານຳລາວ ລາວເຮີໃສ ຄືວ່າພໍ່ຂ້ອຍເວົ້ານະ ຂ້ອຍກໍມາຄົບວ່າ ຈຸນີ້ມານີ້ນະ ເວົ້າເພິ່ນຍັງບໍ່ໄດ້ມອບເງິນມອບຄຳນັ້ນນະ ຂ້ອຍເວົ້ານະ. ອັນນີ້ດຣາມາໃນພາຍໃນບ້ານຂອງຊຸມເພິ່ນເນາະ ເຮົາບໍ່ໄດ້ຮູ້ຈັກ ບໍ່ຈັກ ແຕ່ໃນບ້ານເພິ່ນນະດັງ ເພິ່ນວ່ານະ ດັງແຮງ ແມ່ນ້ອງບຸນຕາກໍເລີຍໄປໃສມາໃສກໍລະອາຍແລ້ວບັດນີ້. ເອີ ລະອາຍແລ້ວເນາະ ບໍ່ຢາກໃຫ້ເຂົ້າໃຈຜິດເນາະ ໂຍມໄປໄດ້ເນາະ ກໍ ແລະເພິ່ນນີ້ກໍ ວ່າມຶງໄປເອົາຊື່ສັງກະສີນະ ເວົ້າຖາມເຈົ້າເນາະ ວ່າການຄົບການກິນຢູ່ໃສ ວ່າຢູ່ນຳແມ່ສາວບຸນຕາ ວ່າເວົ້າ ເຈົ້າເວົ້າວ່າ ເຂົາເວົ້ານັ້ນນະ ຂ້ອຍກໍບໍ່ໄດ້ຍິນດອກ ໄດ້ຍິນແຕ່ເຂົາເວົ້າມາໃສ່ຂ້ອຍ. ໂອ້ ບໍ່ແລ້ວ ງົບມັນຢູ່ນຳ ຂ້ອຍກໍສອບຖາມທີມງານ ແມ່ສາວບຸນຕາແລ້ວວ່າມັນຢູ່ຜູ້ ສອບຖາມທີມງານ ເຂົາກໍກິນໝົດແລ້ວ ເຂົາເວົ້າແນວນັ້ນ. ທີມງານກໍວ່າອັນມອບໃຫ້ແມ່ນ້ອງບຸນຕາ ໝາຍເຖິງວ່າມອບໃຫ້ແມ່ນ້ອງບຸນຕານີ້ເປັນຄົນຫາມາເອງ ອັນນີ້ ຊຸມເຮົາບໍ່ມີທຶນ ບໍ່ມີງົບ ເພາະວ່າເຮົາມີງົບເຮົາກໍເອົາໄວ້ໃຊ້ຈ່າຍໃນແບບວ່າເລື່ອງນ້ຳເຮືອນນ້ຳຊານເນາະ. ສົມມຸດຈະວ່າເງິນກິນອະໄລ ເຈົ້າແຈ້ ໝູ່ເຈົ້າລະເຮີດແມ່ບຸນຕານະ ເຂົາເຈົ້າ ເຂົາວ່າມີແຕ່ວ່າ ໂອ້ຍ ຄືຄວາມໝາຍ ແມ່ສາວບຸນຕານີ້ກິນເງິນ ມີຫຍັງກິນນະ ໃຫ້ແມ່ນ້ອງບຸນຕາຫາມາໃຫ້ສູ່ຊ້າງ. ຊຸມເຮົານະບໍ່ໄດ້ຊ່ອຍໄດ້ບັດນີ້ນະ ຊ່ອຍແຕ່ຄ່າແນວອື່ນ ບໍ່ມີງົບບັດນີ້ນະ. ວ່າແລ້ວກໍຄັນເຮົາຊິເອົາເງິນໃນສ່ວນນີ້ມາໄປຊື້ໃຊ້ຈ່າຍແນວອື່ນ ບັດມັນຊິບໍ່ພໍຕົວນີ້ເນາະ. ແມ່ນ ມັນຊິບໍ່ພໍສ່ວນນີ້ ສ່ວນນີ້ ຄັນຖ້າງົບພໍ ຊຸມເຮົາກໍຊິຊ່ອຍໝົດ. ຂ້ອຍນະ ພໍວ່າເຮັດເຮືອນເຮັດຊານມັນພໍແລ້ວກໍ ໂອ້ຍ ດີໃຈຫຼາຍ. ວ່າແລ້ວກໍ ແມ່ບຸນຕາກໍເຮັດ ພາໄດ້ເຮັດກິນຢູ່ເຮືອນ ພໍຫາແລ້ວ ມື້ທີສອງເລີຍເຮືອນນ້ອງນະ ພາໄດ້ເຮັດກິນ ບໍ່ມີ ພີ່ນ້ອງເນາະ ແບບວ່າ ກິນ ເຮົາກໍເຂົ້າໃຈຢູ່ວ່າໝູ່ເຈົ້ານີ້ບໍ່ທັນໄດ້ເອົາເງິນໃຫ້ລາວ ເຂົາເວົ້າວ່າລາວຫັ້ນໄດ້ ເຂົາມີແຕ່ຢ້ານກິນ ຢ້ານກິນຫັ້ນນະ ຢ້ານກິນເງິນ. ໂອ້ຍ ກໍ ບໍ່ມີເນາະ ເຮົາຄິດໄປເອງ ພີ່ນ້ອງເນາະ. ແບບນັ້ນແຫຼະ ຢ່າວ່າມາຟັງນຳດຽວວ່າ ອັນຊາວຄົນລະວ່າ ໂອ້ ແມ່ວ່າ ເວົ້າກິນແມ່ນນະ ຕຸເອົາບໍ່ ເອົາ ຊິເອົາໃສ ວ່າແຕ່ບໍ່ໄດ້ແນວນີ້ ຍັງວ່າອັນນັ້ນ ບັດເພິ່ນມາເພິ່ນບັນຍາຍສູ່ຟັງວ່າ ເພິ່ນວ່າແບບນີ້ ເນາະ. ໄປ ພີ່ນ້ອງເອີຍ ແນວນັ້ນແຫຼະ ຜູ້ດຽວຟັງກັນແນວນັ້ນແຫຼະ. ໄປ ມາ ກິນເຂົ້າບໍ່? ກິນ ກິນ ມາ ມາກິນນຳກັນ. ເພິ່ນເອົາໄກ່ໄປຊວານີ້ ເອົາໄກ່ມາສູ່ກິນໄດ້ນີ້ນະ. ເອົາຕູ້ ເອົານ້ຳ ແລ້ວກໍເລື່ອງດຣາມາກໍແກ້ໃຫ້ເດີ ວ່າກິນເຂົ້າ ມອບເງິນໃຫ້ແມ່ນ້ອງບຸນຕາເດີ. ເພິ່ນດຣາມາພາຍໃນໝູ່ບ້ານ. ຖືວ່າທາງແມ່ນ້ອງບຸນຕາເພິ່ນກໍເຮັດດີທີ່ສຸດແລ້ວ ແບບວ່າເພິ່ນເຕັ້ນແລ່ນວຽກທຸກຢ່າງເນາະ. ແມ່ນນະ ຖືວ່າລາວຊ່ອຍເຕັມທີ່ແລ້ວ ເຮັດແລ້ວຮຽບຮ້ອຍ ມີຂ່າວກໍດີ ເພິ່ນບໍ່ສະບາຍໃຈ ເຮົາກໍໄດ້ມາແກ້ໃຫ້ແລ້ວວ່າເງິນໃນຊຸມເຮົານີ້ ມີນຳຜູ້ຫຼັກຜູ້ໃຫຍ່ເພິ່ນມອບໃຫ້ສ່ຳນັ້ນ ລະມັນບໍ່ພຽງພໍ. ກໍເລີຍບໍ່ໄດ້ຊ່ອຍຄ່າເລື່ອງອາຫານ ກໍເລີຍມອບໃຫ້ແມ່ນ້ອງບຸນຕາເປັນຄົນຫາມາເອງເດີ. ເຮົາເວົ້າແນວນີ້ ຊ້າງກໍເລີຍເຂົ້າໃຈຜິດວ່າ ຫາມາກໍເຂົາກໍບໍ່ໄດ້ໄປກິນດອກ ດຳຄົນໄປກິນນະ. ແລ້ວແບບວ່າໄປກິນທຸກຄົນກໍບໍ່ໄດ້ໄປ ກິນຢູ່ເຮືອນໃຜມັນແດ່. ເຂົາກໍເລີຍມາກິນເຮືອນໃຜເຮືອນມັນ ເຂົາກໍເລີຍເຂົ້າໃຈວ່າແມ່ນ້ອງບຸນຕາກັບລຸງເພິ່ນນີ້ຄືຊິເອົາເງິນໄວ້ເອງແລ້ວ. ຈິງແລ້ວຊຸມເຮົາ ເຂົ້າໃຈ ມາກິນຢູ່ນີ້ກໍຢູ່ເນາະ ຜູ້ເອີຍນີ້ກໍບໍ່ມີອັນກິນ. ແມ່ນ ແຕ່ຢູ່ຜູ້ດຽວລາວກໍບໍ່ໄດ້ກິນຫຍັງ. ເຮົາກໍຊິເອົາໂຕບໍ່ລອດແລ້ວເຈົ້າເອີຍ ເອົາໂຕລອດ ເນາະ. ເບິ່ງ ຖ່າຍໃຫ້ຜູ້ໃຫຍ່ເພິ່ນເບິ່ງກ່ອນ. ຊົ່ວໄກ່ມື້ນີ້ກະ ນີ້ແຫຼະເນາະ ຕາມກຳລັງຄອບຄົວເພິ່ນນີ້ແຫຼະ ພີ່ນ້ອງເອີຍ. ດີໃຈ ມາ ມາກິນເຂົ້າຮ່ວມພາ ກິນປາຮ່ວມຕ້ອນ ຄືເພິ່ນວ່າແຫຼະ ບາດນີ້ກໍໄດ້ກິນຢູ່ດີມີແຮງ. ມາ ມາເນາະ. FC ເພິ່ນກະ 8 ລ້ານ ແລ້ວກະຈາກ FC ຂອງ ບໍ່ຕິດ ຄືເຖິງມາຕັ້ງ ບໍ່ເຄີຍໄດ້ຮ່ວມງານດຽວກັນ. ມາ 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 FC ຂອງບໍ່ຈິດ ບໍ່ແສນແນ່ ເພິ່ນກຳລັງກິນເຂົ້າ. ມາເດີພີ່ນ້ອງເດີ ກຳລັງແຫ່ ມາມອບເງິນໃຫ້ເພິ່ນແລ້ວ ແລ້ວກໍມາແກ້ດຣາມາໃຫ້ເພິ່ນແນ່ ຕັ້ງແຕ່ພຸ້ນ ຕັ້ງແຕ່ຕອນມີທັນໄດ້ເຮັດພຸ້ນລະ ຕອນຊຸມເຮົາໄດ້ເງິນມາທຳອິດ ທາງຂ້ອຍ 8 ລ້ານ ແລ້ວກໍທາງບໍ່ຈິດແນ່ 3,000 ກວ່າບາດ ປະມານນີ້ລະ. ກໍເປັນເງິນກີບກໍ 3 ລ້ານ. ແຕ່ວ່າຊຸມເຮົານັ້ນຍັງຢາກໝາງ ຢາກເລີ່ມເຮັດ ກະມັນກໍຄ່ອຍຈະກະເທີດໃຫ້ມັນ ແມ່ນໆ ມັນຍັງບໍ່ມີ FC ມາໃຫ້ເພີ່ມອີກນະ ກໍເລີຍພາກັນລໍ. ທາງໝາງລົງມານີ້ວ່າຊິສ້າງໃຫ້ເພິ່ນກໍສ້າງບໍ່ໄດ້ເດ້ ເງິນແຕ່ສ່ຳນີ້ ເລີຍຕົກລົງກັນວ່າ ທ ຖ້າຟັງມັນກ່ອນ ຖ່າຍໄປອີກກ່ອນ ແລ້ວກະມີຫຼາຍທີມງານ ທາງທີມງານບໍ່ຕຽງທອງແດ່ມາຖ່າຍ ກໍຍັງບໍ່ມີຜູ້ໃດຊ່ອຍຢູ່ ຍັງບໍ່ເຫັນວີ່ແວວ ຍັງເລີຍງຽບໄປ ຊຸມເຮົາກໍຍັງລໍຈັງຫວະຫັ້ນນະ ແລ້ວກໍໄດ້ຂ່າວວ່າ ນ້ອງຝົນເອື້ອຍຂອງນ້ອງບຸນຕາເວົ້າອີກວ່າ ດຣາມານີ້ອ້າຍເອີຍ ວ່າ ເຂົາເວົ້າວ່າເງິນນະ ເຂົາອອກໃຫ້ແມ່ເວົ້າແລ້ວ ແຕ່ວ່າບໍ່ມາສ້າງໃຫ້ຈັກເທື່ອວ່າ ເຮົາກັກໄວ້ວ່າ ເອົ້າ ແບບນັ້ນກໍມີ ວ່າເນາະ ເນາະ. ຕໍ່ມາໜ້ອຍໜຶ່ງກໍເລີຍ ເພິ່ນວ່າເພິ່ນຊິມ້າງເຮືອນໄວ້ໄດ້ວ່າ ຄືເມື່ອຍລໍແລ້ວນະ ເພິ່ນກໍແຂ່ງຝົນແລ້ວ ເຖິງເວລາຝົນຕົກຝົນລິນແລ້ວ ຍັງບໍ່ໄດ້ສ້າງໃຫ້ຢູ່. ເຮົາກໍເລີຍມາອີກຮອບໜຶ່ງ ມາວັນນີ້ປຶກສາກັນໃໝ່ອີກ ກໍເຂົ້າໄປຄິດກໍໄດ້ ທີມງານວ່າແນວໃດ ເອົາ ມ້າງແລ້ວ ເພາະວ່າເພິ່ນກໍມີໝ່ອງຢູ່ລະ ມ້າງແລ້ວກໍເລີ່ມເຮັດເບິ່ງ ຖ່າຍໃໝ່ອີກ FC ຮູ້ສຶກກໍຊ່ອຍເພີ່ມອີກ ກໍເລີຍໄດ້ເລີ່ມເຮັດ ຈຶ່ງໄດ້ມາເປັນແບບນີ້ເນາະ. ແມ່ນລະ ເຮັດແລ້ວ ຈົນເຖິງຕອນນີ້ ແລ້ວໆ ບັດນີ້ເນາະ ແລ້ວໆ. ແລ້ວກໍໃນຊ່ວງເຮັດນີ້ກໍຍັງບໍ່ໄດ້ລາບລື່ນປານໃດອີກ. ຄົບບັດນີ້ເນາະ. ຄົບແລ້ວ. ໂອ້ ຄົບແລ້ວ ແລ້ວກໍ 11 ລ້ານ ຄ່າຊົມຄ່າສ້າງ ພີ່ນ້ອງເອີຍເນາະ. 11 ລ້ານ. 11 ລ້ານ. 11 ລ້ານ ພີ່ນ້ອງເອີຍ. 6 ຄູນ ຮະ 5 ຄູນ 6 ເນາະ. 5 ຄູນ 6 5 ຄູນ 6. ຄັກແລ້ວບັດນີ້ເນາະ ເຮືອນລາວກໍບັດນີ້ເດ້ ງາມ ໜາອຶ້ນຕຶ້ນເນາະ. ໄມ້ລາວມັນໜາເນາະ. ແມ່ນໆ ໆ ແຂງແຮງ. ເຮົາແນມເບິ່ງກໍມັນເປັນແໜ້ນໜາໂລດນະ ແຂງແຮງ. ແຕ່ຜູ້ໃຫຍ່ ຜູ້ເພິ່ນເບິ່ງນີ້ ໂອ້ ແຕ່ຄາວແຕ່ກີ້ນີ້ ຄອບຄົວເພິ່ນນີ້ບໍ່ທຳມະດາເດ້ວ່າຊັ້ນ ໄມ້ນີ້ສຸດຍອດເນາະວ່າຊັ້ນນະ. ມັນແຕ່ຍັງພໍຍັງ ບໍ່ໄດ້ແລ້ວ ພໍປະເທບ້ານ. ບໍ່ແລ້ວກໍໄມ້ແຕ່ກີ້ກໍມັນຄືເວົ້າແຫຼະ ຍັງແບບວ່າພໍຫາໄດ້ເນາະ ໄມ້ແຕ່ກີ້ເນາະ. ພໍຫາໄດ້ ຢູ່ແຖວໄຮ່ແຖວນາມີຫຼາຍ. ບັດນີ້ດຽວນີ້ກໍຍາກໄດ້ດຽວນີ້ເນາະ. ຍາກແລ້ວດຽວນີ້. ແລະອັນນັ້ນເດ້ ຢູ່ມັນກໍຫຼາຍໄມ້. ຄ່ານັອດເທົ່າໃດເກາະ ຄ່ານັອດທາງອ້າຍລາວໄປອັນນັ້ນນະ? 287. 207. ນ້ຳມັນນະ ນ້ຳມັນນັ້ນ ຖືເອົາຈັກລິດ ກູບໍ່ຈັກ ລິດໜຶ່ງ. ລິດໜຶ່ງນະມາ. ລິດໜຶ່ງເທົ່າໃດ? 35 ນ້ຳມັນແດງ. ເບິ່ງຄ່າຕະປູ ຄ່າຕະປູເດ້ ສາມ ອັນນະ 5 ແກັດນະ. 5 ແກັດ ແກັດໜຶ່ງນະ ຄືວ່າຊະ ເອົາເງິນມາແຕ່ໃສຖອນມັນ. ບໍ່ຖອນ ບໍ່ຖອນ ບໍ່ເປັນຫຍັງ ບໍ່ເປັນຫຍັງ. ມັນຈະເອົາ ຄືວ່າ ໂອ້ຍ ມັນຈົບມາຫາຈົບນີ້ນະ ແຊນ ຈະໄດ້ ແຊນ 10 ຄືວ່າເນາະ ອັນໂຄງໄປເອົາແຊນ 10 ເນາະ ບໍ່ ເຫຼັກຕະປູແກັດໜຶ່ງ. ຄ່ານ້ຳມັນເທົ່າໃດກໍ? ນ້ຳມັນ 30 ປາຍນີ້. 35. ປາຍ. ຍັງມີອີກເດ້ບໍ່ຈິດ. ເອົາ ຄ່ານ້ຳມັນເດີ ໂຕນີ້ເດີ. ເບິດບໍ່ບາດນີ້? ເບິດແລ້ວ. ຈັກໄປຈັກມາກໍຊິເບິດຄືກັນເດ້ເນາະ. ຍ່າງເມືອເດ້ເຮົາ. ຈັກໄປຈັກມາກໍຊິເບິດຄືກັນເດ້ເນາະ. ເອົາ ບໍ່ມີເງິນຊື້ນ້ຳມັນແລ້ວ. ແມ່ນ. ເອົາ ຖືວ່າແລ້ວທົ່ວເບິດບັດນີ້ເນາະ ສຳເລັດ ເລື່ອງຄ່ານັ້ນຄ່ານີ້. ຄ່ານ້ຳມັນ 30 ປາຍ ເອົາມາຖອນ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ບໍ່ຖອນກໍໄດ້ເນາະ. ໂອ້ຍ ຜູ້ໃຫຍ່ໃຈດີ ຍັງວ່າຄົນໃຈດີ. ໂອ້ ຂອບໃຈນຳຜູ້ໃຫຍ່ໃຈດີທີ່ມາຊ່ວຍ. ມີແຕ່ຜູ້ກັບເຈົ້າແລ້ວກໍທັງໝົດ. ເອົາ ເຈົ້າອີກບໍ່ຈິດ ເຈົ້າອີກ. ຜູ້ໃຫຍ່ໃຈດີ. ມັນຕົກມັນງາມເດີ ເອົາແລ້ວ ເອົາແລ້ວ ຄືມັນງ່າຍຊ້າ. ໄດ້ລົງທາງເມືອແລ້ວເນາະ. ລົງທາງເມືອແລ້ວບໍ່ຈິດເດີ. ຖືວ່າມ່ວນຊື່ນເດີພີ່ນ້ອງ. ໂດຍ ໂດຍ. ຄືຊິສຳເລັດແລ້ວບັດນີ້ເນາະ. ສຳເລັດແລ້ວບັດນີ້ເດີພີ່ນ້ອງເດີເນາະ. ຜູ້ໃຫຍ່ເພິ່ນທັງໝົດເລີຍ. ທາງໃນນີ້ເນາະ. ທາງໃນ ທາງໃນ ງາມເນາະ ຄັກເນາະ. ຕົກພື້ນດິນກໍບໍ່ຢ້ານແລ້ວບັດນີ້ນະ. ຊິ ໂອ້ ນອນຢູ່ພຸ້ນບໍ່? ນອນຢູ່ພຸ້ນເດ້ນີ້. ເຮັດຈັ່ງໃດເນາະພີ່ນ້ອງເນາະ. ໄປ ຊິເຂົ້າພຸ້ນເລີຍ ສອດພຸ້ນເລີຍ. ສອດພີ້ເລີຍເດີ. ຂໍອະນຸຍາດເດີພີ່ນ້ອງເອີຍເນາະ. ມາໂທໄດ້ ເອົາກຸນແຈ ກຸນແຈມັນຍັງເຫັນ ມັນຍັງງາມ. ຂໍອະນຸຍາດເຂົ້າມາເນາະພີ່ນ້ອງເນາະ. ອັນນີ້ຊິເປັນຫ້ອງໜຶ່ງເນາະພີ່ນ້ອງເນາະ. ຫ້ອງນີ້ຊິເປັນກວ້າງເລີຍຫ້ອງນີ້ເນາະ. ປຶບ ອໍ ໂທ້. ແລ້ວເງິນນີ້ມີໃຜຢາກໄດ້ບໍ່ເງິນນີ້? ເອົາ ໂອເຄ ພີ່ນ້ອງເອີຍເນາະ ກໍຖືວ່າສຳເລັດເບິດທຸກຢ່າງແລ້ວບາດນີ້ເນາະ. ຕ້ອງຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ໃຈບຸນເບິດທຸກທ່ານທຸກຄົນທີ່ຮ່ວມຊ່ອຍເຂົ້າມາທາງ ປ້ານ້ອງບຸນຕາ ພີ່ນ້ອງເອີຍ ກໍຖືວ່າເຮືອນຊານພໍໄດ້ຢູ່ໄດ້ນອນ ພໍໄດ້ຊົນໄດ້ເຊົາຄັກແລ້ວບາດນີ້ ພີ່ນ້ອງເອີຍ ແໜ້ນໜາດີກວ່າເກົ່າບາດນີ້ເນາະ. ທາງຊ່າງເພິ່ນໄດ້ເຮັດໃຫ້ເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງເດີເນາະ ປາສະຈາກໂລກໄພໄຂ້ເຈັບ ພີ່ນ້ອງເອີຍ. ສຳລັບມື້ນີ້ກໍຈະໄດ້ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ສະບາຍດີ ພີ່ນ້ອງເອີຍເນາະ.